ຈົນຂຶ້ນອືດ. ສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ຊິມາຣີວິວເຮືອນນ້າບ່າວເນາະ ວ່າຮອດໃສແລ້ວພີ່ນ້ອງເອີຍ. ມາມື້ນັ້ນຍັງບໍ່ແລ້ວເນາະ, ຜ່ານມານີ້ກະ 2 ທິດປາຍແລ້ວເດ້. ແຕ່ມື້ນີ້ກະເລີຍຊິມາຣີວິວ ແທນ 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 ຕ້ອງໝູນເອົາເນາະພີ່ນ້ອງ. ນີ້ ໂອ້ ແລ້ວລະ ໄວອີ່ຫຼີ ເພາະວ່າລາວຈ້າງຄົນຫຼາຍຄົນເນາະ ກະເລີຍແລ້ວໄວ. ຄັນຊິເປີດກ້ອງຫຼັງມັນໜ້າຊິແບບບໍ່ແຈ້ງຕິເບາະ ກ້ອງຫຼັງ. ພີ່ນ້ອງເອີຍ ແລ້ວແຫຼະ ທາງນອກນີ້ນະ ທາງນອກນະກໍ່ແລ້ວເບິດແລ້ວເນາະ. ງາມອີ່ຫຼີ ສຸດຍອດສີມືຊ່າງອີ່ຫຼີເນາະ QC ພີ່ນ້ອງເອີຍ. ຄູນຂຶ້ນສູງເຕີບ. ນີ້ເດ້ ທາງໃນນະ ທຸບເບິດແລ້ວ ທຸບເບິດແລ້ວພີ່ນ້ອງ ທຸບເບິດແລ້ວ ເຮັດກຶ່ງປຶງຢູ່. ພີ່ນ້ອງ ໂອ້ ອັນປ່ອງຢ້ຽມນີ້ກໍບໍ່ຄ່ອຍສູງປານໃດ ບໍ່ສູງເນາະ. ເຮືອນສາວຫົງນະສູງ ພີ່ນ້ອງເອີຍ ຈົນພີ້ ລູກອັນ ເຂົາເຈົ້າເອີ້ນຫຍັງວະ ອັນແນວຈັບ ແນວອັນນັ້ນນະ ສູງອີ່ຫຼີພີ້ນະ ຈົນຢູ່ທາງພີ້. ສາວຫົງລະເຮັດ ສາວຫົງລະເຕ້ຍເນາະ ເວລາປິດປະຕູກໍເຮັດກະແດ່ວກະແດ່ວຢູ່ ກໍບໍ່ເຖິງຈັກເທື່ອພີ່ນ້ອງ. ອັນນີ້ນະ ອັນນີ້ກໍບໍ່ສູງປານໃດ ພໍດີງາມ. ເຫຼືອໂບກເນາະ ກ້ອງຫຼັງລະຢ້ານມັນບໍ່ແຈ້ງ ກໍເລີຍຖ່າຍກ້ອງໜ້າ. ໂຕນີ້ກຳລັງໂບກສຸດທ້າຍ ທ້າຍສຸດໝູ່ ມີສາມຫ້ອງເນາະ. ຫ້ອງທີໜຶ່ງຢູ່ພຸ້ນ ຫ້ອງທີສອງຢູ່ພີ້ ຫ້ອງທີສາມກໍຄືຫ້ອງນີ້. ໂອ້ ໂຕນີ້ໃສ່ຜ້າກະຕູແລ້ວຮຽບຮ້ອຍພີ່ນ້ອງ. ແຕ່ວ່າຫ້ອງທາງໃນນະ ໂອ້ ລືມເບິ່ງ ໂຕນີ້ກໍທຸບ ທຸບແລ້ວກໍໃສ່ປະຕູແລ້ວແລ້ວ. ໂຕນີ້ລາວໜ້າຊິບໍ່ໃສ່ອັນປະຕູເນາະ ເພາະວ່າລາວທຸບລ່ວງເລີຍເນາະ ໂຕນີ້ນະ. ອາກາດກໍເລີ່ມຮ້ອນເລີ່ມອ້າວແລ້ວ ບໍ່ແມ່ນຝົນຊິຕົກບໍ່? ຮ້ອນພີ່ນ້ອງ ອາກາດກໍໄດ້ ພີ່ນ້ອງ. ອັນນີ້ກໍໜ້າຊິສັ່ງມາໃໝ່ເນາະ ກໍຄືງົບບານປາຍ. ບັນຍາກາດ ມາຣີວິວອີກແລ້ວ ມາຣີວິວອີກແລ້ວ. ບໍ່ແຈ້ງ ບອກແລ້ວ ກ້ອງຫຼັງບໍ່ແຈ້ງ. ຕົ້ມອີ່ຫຍັງນີ້ ຕົ້ມກະດູກອ່ອນ ຕົ້ມກະດູກ ກະດູກເນາະພີ່ນ້ອງ. ເມື່ອຊ່ວງນີ້ງານດອງງານອັນນັ້ນກໍຫຼາຍໆ ເຂົາເຈົ້າເອົາມາຝາກ. ເບິ່ງ ປ້າ ໄຂ່ມົດແດງ ໃຜໄປຫາໄຂ່ມົດແດງ? ອາຫານແລງມື້ນີ້ກະ ອັນນີ້ເມນູແລກ ແກງໜໍ່ໄມ້ໄຂ່ມົດແດງ ອັນນີ້ຊຸບໄຂ່ມົດແດງ ອັນນີ້ແຈ່ວ ອັນນີ້ສົ້ມຜັກສ້ຽນ ໂອ້ ບໍ່ແມ່ນ ສົ້ມຜັກ ອັນນີ້ລາບຊີ້ນເນາະ ອັນນີ້ອ້າຍອ້ວນເນາະ. ປຸ້ຍ ໜ້າລະປຸ້ຍ ທູປ້າລຸງແດ່. ສະ ະບາຍດີ ສະບາຍດີອ້າຍເອີຍ. ອັນນີ້ກໍຫຍັງກໍ ອັນນີ້ເຂົ້າປຸ້ນ ຂອງຝາກ ຂອງຝາກ. ອັນນີ້ກໍອ່ອມໄກ່ ອັນນີ້ຖືໄປມື້ເຊົ້ານີ້ ກິນກໍບໍ່ເບິດ ມັນອັນນັ້ນ ບໍ່ກິນກໍວ່າແດ່ ມັນເຫຼືອສາມອັນຄືເກົ່າເນີ້ຍ ສອງອັນ. ອັນນີ້ອ່ອມ ແກງໄກ່ ອ່ອມໄກ່ ຊື້ມາແຕ່ຕະຫຼາດ. ບໍ່ ຄືບໍ່ກິນຈັກ ອັນນີ້ນຳເຂົ້າປຸ້ນເນາະ ປາດໂທ້ ອັນນີ້ເຂົາເຈົ້າເອົາມາຝາກເນາະ ເຂົ້າປຸ້ນ ບຸນບ້ານເດ້ເນາະ ເວົ້າຜິດຫວ່າງໜຶ່ງນີ້ວ່າດອງ ສີສະຫວ່າງ. ເດີພີ່ນ້ອງ ກິນນຳກັນ ຮັບປະທານອາຫານຄ່ຳ. ບຸ້ຍ ໄຂ່ມົດແດງກໍເປັນຕາແຊບຕານົວເນາະ ກ້ອຍ. ພໍ່ເພິ່ນໄປຫາ. ໂອ້ຍ ຈົນຂຶ້ນອືດ. ເສື້ອໃສ່ອີກແລ້ວເນາະ ເສື້ອ 3 ມື້ເຊົ້າ ວ້າ 3 ໂມງເຊົ້າເນາະ ແລ້ວກໍເດີນ 3 ໂມງໃສ່ ເວົ້າຜິດ 3 ໂມງເຊົ້າ. ໂອ້ຍ ເປກໍຈົນຊິຂາດ ເຮັດກັບບາເປໄດ້ລົງຊະ. ໂອ້ຍ ໂອ້ຍ ຢ່າຖືສາເດີພີ່ນ້ອງ ໂດນໆ ສະຫົງຊິ ຊິຫົວ ຊິຫົວຂວັນ ອຶ່ງເຜົາ. ແຕ່ມື້ທາສີພຸ້ນເດີເພິ່ນ ມື້ທາສີນັ້ນ ອັນນັ້ນ ໄອ້ອ້ວນລາວນະນອນກາງເວັນເນາະ ມື້ນັ້ນນະ ນອນເວັນນີ້ແຫຼະພີ່ນ້ອງ ຕອນກາງເວັນນະ ຕອນນັ້ນນະບໍ່ໄດ້ເຮັດຫຍັງເນາະ ເພິ່ນນອນຫຼັບ ເພິ່ນຢາກນອນແຮງເນາະ ເພິ່ນກໍເລີຍນອນ. ບັດນີ້ ຕື່ນມາແລ້ວເຂົາໄປກວດຫ້ອງເຈົ້າຂອງ ຕື່ນມາແລ້ວເພິ່ນລະ ເພິ່ນນອນຢູ່ນອກເນາະ ແລ້ວເພິ່ນລະ ພໍຕື່ນມາແລ້ວເພິ່ນໄປກວດຫ້ອງຢູ່ໃນຫ້ອງຫັ້ນເນາະ ເພິ່ນບໍ່ທັນໄດ້ທາສີ ຍ່າງນຳຫຼັງເຮົາໄປ ແລ້ວອ້າຍເພິ່ນນະຍ່າງນຳຫຼັງ ແລ້ວມັນລະໂຜ່ໜ້າແວ່ອອກມາ ເຮົາກໍເລີຍຕົກໃຈ ແລ້ວອ້າຍເພິ່ນລະຈວດ ມັນກໍເລີຍຕັ້ງໃຈ ນ້ຳຕາເຮົາກໍເລີຍໄຫຼ ກໍເລີຍໄດ້ໄຫ້ຊະເນາະພີ່ນ້ອງເນາະ. ເລື່ອງມັນກໍມີຢູ່ສ່ຳນີ້ ແຕ່ບັດນີ້ເລົ່າ ແມ່ເລົ່າໃຫ້ຟັງເນາະ ສະຫົງກໍຫົວຢູ່ ບໍ່ຢູ່ບໍ່ເຊົາ ຢາກຫົວ ຢາກຫົວ ຄຶດຍາມໃດກໍຢາກຫົວ ກໍຄືຖືກເສັ້ນຫັ້ນແຫຼະເນາະພີ່ນ້ອງ. ອັນນີ້ກໍຄືກັນນີ້ນະ ຈົນເຫຼືອມ. ຈົນເຫຼືອເປ ເປມັນນ້ອຍ ບໍ່ແມ່ນມັນເຫຼືອ. ເບິ່ງຄ່າ ເຂົ້າຕົ້ມມັດນະ ຂາວ. ສຳລັບຄລິບນີ້ກໍຂໍຈົບໄວ້ພຽງສ່ຳນີ້ເນາະພີ່ນ້ອງເນາະ ຣີວິວອ້າຍອ້ວນ ຄລິບນີ້ກໍໄດ້ ກັບຣີວິວເຮືອນນ້າບ່າວເນາະ ກັບຖ່າຍແຕ່ກ້ອງໜ້າ ລວມໆແລ້ວກໍຄືງາມຫັ້ນແຫຼະເນາະ ໄປຖ່າຍມາຫວ່າງໜຶ່ງຫັ້ນ ຊິແລ້ວເດ້ຂອງລາວ ຊ່າງເຈັດຄົນ ໄວເນາະ ກໍເລີຍໄວ. ທູປ້າລຸງແດ່ ສະບາຍດີ. ອັນບໍ່ຢາກຄຶດສະພາບຕອນນັ້ນເປອັນຂາດອຸບລົງນີ້ເນາະ ໂອ້ຍ ມາເຫັນ ກົ້ນຂີ້ທັງ.